ນ້ຳຫ້ວຍພຸ້ນນະ. ນ້ອງມານຟ້າເຈົ້າໄປໃສ? ເອົ້າ ສອງເອື້ອຍນ້ອງເພິ່ນວ່າບໍ່ຮູ້. ນ້ອງລະຊື່ຫຍັງລະ? ລູກສາວບໍ່ນີ້? ຄືໄດ້ລູກສາວງາມແທ້. ມີຜູ້ບ່າວແລ້ວບໍ່? ບໍ່ມີ. ໂອ້ ສົມມຸດຕິດຕໍ່ຜູ້ບ່າວໃຫ້ນີ້ກໍເອົາບໍ່? ເອົາ. ເຮີ້ຍ ດຽວຊິໄປໃສ? ໄປອາບນ້ຳບໍ່ລະ? ອ້າຍໄປນຳເດີ. ອ້າຍຊິໄປເບິ່ງວິຖີຊີວິດພີ່ນ້ອງ ໄປເບິ່ງວິຖີຊີວິດສາວບ້ານໆເນາະ. ເພິ່ນ ພຸດດຽວນີ້ ດຽວໄປຫາ ນີ້ຢູ່ນີ້ ໄປ ດຽວຕາມຫາຄົນອີກກ່ອນພີ່ນ້ອງເອີຍ. ປ້າ ສັ່ງໃຫ້ປິດເພງເລີຍ. ໂອ້ ອະລັງການແທ້. ແຂກຊິເຮັດວຽກບໍ່? ອັດປະຕູອີກ ອັນນີ້ກໍໄດ້ ເຫັນບໍ່? ອັດຮ້ານເລີຍ. ໄປ ດຽວໃຫ້ນ້ອງໆເພິ່ນພາໄປໜ້ອຍໜຶ່ງ. ເຮືອນນ້ອງຫຍັງເກາະ? ມານຟ້າ. ປ້າ ຊື່ລາວຄືຊິຄັກແທ້ ນ້ອງມານຟ້າ. ດຽວໄປຫານ້ອງມານຟ້າໜ້ອຍໜຶ່ງ ເພິ່ນວ່ານ້ອງມານຟ້າ. ອຸບ ສັ່ງໃຫ້ປິດເພງເລີຍກໍໄດ້ຕິ. ເອົາ ສັ່ງປິດແລ້ວກໍເມືອແລ້ວ ເຫຼືອແຕ່ເຮົາແລ້ວບາດນີ້. ວ່າຜູ້ນັ້ນເດີວ່າ ເສື້ອລາຍໃສ່ໝວກ ໝໍນັ້ນແຫຼະສັ່ງປິດຕິ. ຫຍຸ້ງເລີຍບາດນີ້. ຢູ່ໃສເຮືອນລາວ? ຫຼັງນີ້. ກໍໄປອາບນ້ຳ. ໂອ້ ຢ້ານໄປອາບນ້ຳແລ້ວ. ໂອ້ ລາວອາບນ້ຳມາກໍແຮ່ງດີແລ້ວ. ໂອ້ ບ້ານນີ້ກໍຄັກເລີຍພີ່ນ້ອງເອີຍ. ແຕ່ວ່າພວກເຈົ້າກໍໄປອາບນ້ຳຢູ່ນ້ຳເທີນພຸ້ນນະ? ແມ່ນ. ໂອ້ ທຸກຄົນເນາະ. ໂອ້ ແລ້ວຫາບນ້ຳມາ ມາກິນມາໃຊ້ຢູ່ພີ້ອີກ. ໂອ້ຍ ຕົນເພິ່ນ ໃສ ໄປໃສ? ອັນນີ້ຜູ້ໃດນີ້? ເອື້ອຍລາວ. ເອົາຜົວລະ. ໄປຂຶ້ນເລີຍ. ນ້ອງມານຟ້າ ແຕ່ບໍ່ເຈີ ບໍ່ໝານຊ້ຳ ເຈີເອື້ອຍເພິ່ນ. ຊິໄປອາບນ້ຳລະ ຊິໄປອາບນ້ຳນຳເພິ່ນ ໄປບໍ່? ເມືອເລີຍນະ. ເອີ ແລ້ວກໍເມືອເລີຍ ແລ້ວກໍເມືອເລີຍ. ໂອ້ ສະບາຍດີ ຢູ່ດີມີແຮງບໍ່? ຕຽມຊິໄປໃສນີ້ລະ? ຈະລົງນ້ຳ ໄປອາບນ້ຳ. ໂອ້ ໄປອາບນ້ຳຫ້ວຍພຸ້ນນະ. ນ້ອງມານຟ້າເຈົ້າໄປໃສ? ເອົ້າ ສອງເອື້ອຍນ້ອງເພິ່ນວ່າບໍ່ຮູ້. ນ້ອງລະຊື່ຫຍັງລະ? ລູກສາວບໍ່ນີ້? ຄືໄດ້ລູກສາວງາມແທ້. ມີຜູ້ບ່າວແລ້ວບໍ່? ບໍ່ມີ. ໂອ້ ສົມມຸດຕິດຕໍ່ຜູ້ບ່າວໃຫ້ນີ້ກໍເອົາບໍ່? ເອົາ. ເຮີ້ຍ ດຽວຊິໄປໃສ? ໄປອາບນ້ຳບໍ່ລະ? ອ້າຍໄປນຳເດີ. ອ້າຍຊິໄປເບິ່ງວິຖີຊີວິດພີ່ນ້ອງ ໄປເບິ່ງວິຖີຊີວິດສາວບ້ານໆເນາະ. ເພິ່ນ ໂອ້ ໄປອາບນ້ຳຢູ່ຫ້ວຍເລີຍເນາະ ແມ່ເນາະ. ໂອ້ ໄດ້ລູກຈັກຄົນແມ່? ສາມ. ສາມຄົນ ຜູ້ສາວເບິດ? ຜູ້ຍິງ. ຜູ້ຍິງສອງ ຜູ້ຍິງສາມ. ໂຫ ຄືໝານແທ້ ໄດ້ແຕ່ຄ່າດອງເດ້ເຈົ້າເນາະ. ອັນນີ້ກໍແມ່ນເຮົານີ້. ອັນໃດເຈົ້ານະ. ເອົາ ດຽວໄປກັນເດີ. ໄປເບິ່ງ ໄປກັບນ້ອງສາວເພິ່ນ ຕຽມກະຕ່າກະບຸງໄວ້ແລ້ວເດ້ພີ່ນ້ອງເອີຍ ກະຕ່າທີ່ຈະໄປອາບນ້ຳເນາະ. ເພິ່ນຕຽມໄປທ່ານ້ຳພຸ້ນແຫຼະ ທ່ານ້ຳບ້ານໝາກເຟືອງ. ເອີ ເຂົາເຈົ້າຮຽນ ປ.5 ແລ້ວເຊົາ. ແຕ່ວ່າເປັນຫຍັງນ້ອງຈຶ່ງຕັດສິນໃຈເດັດດ່ຽວໄປຮຽນ? ຢາກຮຽນ ເຮັດກັບຫຼາຍຄົນ. ຍາກເນາະ ຍາກເດ້ເນາະ. ທ່ຽວໄປທ່ຽວມາ ຂີ່ເຮືອແມ່ນບໍ່ໄປ? ທາງເຮືອກໍໄປ ສ່ວນຫຼາຍທາງລົດ. ໂອ້ ນ້ອງຂ້າມໄປເກາະບົງແລ້ວເອົາລົດຈັກໄປ. ນີ້ກໍເທົ່ານີ້. ບັດນີ້ອັນນ່າ ເຈົ້າໄປນີ້ຄົນດຽວເລີຍ? ຂີ່ລົດຈັກໄປນີ້ ຫຼືວ່າມີໝູ່ໄປ? ນ້າບ່າວໄປສົ່ງ. ໂອ້ ໄປນອນພຸ້ນບໍ່? ແມ່ນ. ໄປ 2 ທິດຈຶ່ງໄດ້ເມືອ. ທິດສອງທິດ ມີອ້າຍນ້ອງຢູ່ພຸ້ນ. ຢູ່ເຮືອນນາຍບ້ານຫັ້ນເດ້. ອໍ ຢູ່ເຮືອນອ້າຍສູງຫັ້ນ ນາຍບ້ານສູງຫັ້ນ ເພິ່ນກໍໃຫ້ຢູ່ເນາະ. ພີ່ນ້ອງເດ້. ອໍ ພີ່ນ້ອງກັນ. ເອົາ ດີ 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 ຈັ່ງໃດກໍຕັ້ງໃຈຮຽນເດີ ຂໍໃຫ້ປະສົບຜົນສຳເລັດ. ກໍໜ້າສົງສານພີ່ນ້ອງ ການຮຽນຢູ່ນີ້ນີ້ບໍ່ແມ່ນທຳມະດາເດ້ ຖືວ່າຄົນເບິດບ້ານນີ້ເຫຼືອນ້ອງຜູ້ດຽວ ທີ່ຍັງຢູ່ ມ.6 ແລ້ວຊິຕໍ່ ມ.7 ໃນປີໜ້າ. ໄປຮຽນກໍມີຂັດສົນຢູ່ບໍ່? ເລື່ອງເຄື່ອງ ເລື່ອງຫຍັງນີ້ ບໍ່ ທຳມະດາເນາະ. ແມ່ນ ພໍ່ແມ່ສົ່ງຢູ່. ຄ່າໃຊ້ຈ່າຍຫຼາຍບໍ່? ບໍ່ຫຼາຍ ແບບແນວວ່າບໍ່ມີແນວກິນຟຸມເຟືອຍແນວໃດເນາະ. ບັດໄປຢູ່ພຸ້ນໄດ້ສະ ກິນຢູ່ແນວໃດ? ກິນນຳເຂົາ. ໂອ້ ກິນນຳເພິ່ນເລີຍ. ແມ່ນ ເປັນນ້າບ່າວບໍ່ ຫຼືວ່າເປັນລຸງ ຫຼືເປັນຫຍັງ? ເປັນລຸງ. ເປັນລຸງເນາະ ໄດ້ເອີ້ນເພິ່ນລຸງ. ເຮົາມີຫຍັງເຮົາກະເອົາໄປແມ່ນບໍ່? ເອົາໄປກິນ. ຂໍໃຫ້ນ້ອງເພິ່ນປະສົບຜົນສຳເລັດພີ່ນ້ອງ. ຢາກເປັນຄູ ຢາກເປັນຄູ ແຕ່ວ່າຄັນບໍ່ມີເງິນເດືອນລະບໍ່ສອນເນາະ. ເງິນເດືອນຢາກໄດ້ເທົ່າໃດ? ເງິນເດືອນກໍຕາມແຕ່ລະ ຕາມທີ່ນ້ອງຄິດວ່າ ສ່ຳນີ້ກະໃຊ້ໄດ້ຢູ່ ເຮັດໄດ້ຢູ່ວ່າຊີ້ ປະມານເທົ່າໃດ? ປະມານລ້ານປາຍກໍໄດ້. ລ້ານປາຍກໍໄດ້. ຄັນສົມມຸດລ້ານປາຍນີ້ກໍສອນເນາະ ຖ້າວ່າໄປຮຽນຈົບມາເນາະ. ອໍ ເອົາ ຫວັງວ່າຄົງຈະມີຄົນຊ່ອຍນ້ອງເພິ່ນ ພີ່ນ້ອງເອີຍ. ລືມຊື່ນ້ອງອີກລະ ຊື່ຫຍັງກໍລະ? ຮະ ບໍ່? ມືດ ມືດ ມືດ. ໂອ້ ເອົາມາໃນນີ້ມັນຈັ່ງແຈ້ງຊັ້ນນະ ນ້ອງມືດເນາະ. ນ້ອງມືດນີ້ພີ່ນ້ອງເອີຍ ອັນນີ້ຄືນ້ອງເພິ່ນ ຄືສາວບ້ານທ່າໄພບ້ານນີ້ ເຂົາເຈົ້າຊິໄປອາບນ້ຳແບບຊີ້ທຸກຄົນເລີຍ ແມ່ນບໍ່? ຮອດຍາມແລງໆແບບຊີ້ແຫຼະ ນ້ອງໆກໍຊິພາກັນນີ້ ເອົາເຄື່ອງໄປຊັກນຳ ແລ້ວກະກະຕ່າສະບູເນາະ. ຕຽມໄປແລ້ວບໍ່ນີ້? ແມ່ນ. ໄປ ດຽວເຮົາໄປເບິ່ງ ດຽວໄປຕິດຕາມເບິ່ງວິຖີຊີວິດນ້ອງມືດຈັກໜ້ອຍໜຶ່ງພີ່ນ້ອງ. ມືດແທ້ບໍ່? ບໍ່ ແມ່ ເພິ່ນຊື່ຫຍັງ? ຊື່ມືດແທ້ຫວາ? ເອົ້າ ມືດອີ່ຫຼີຫວາ? ມືດຄືແຈ້ງແທ້. ໄປ ໃຫ້ນ້ອງພາໄປເບິ່ງວິຖີຊີວິດພີ່ນ້ອງ ວິຖີຊີວິດສາວງາມບ້ານປ່າເນາະ ຫຼືສາວບ້ານທ່າໄພບ້ານໄປອາບນ້ຳ. ໄປ ດຽວໃຫ້ນ້ອງເພິ່ນລົງໄປເລີຍ. ຖ້າກັນຫຼາຍໆຄົນແມ່ນ້ອງ ຖ້າກັນຫຼາຍໆຄົນໄປຈັ່ງງາມນີ້. ໄປ ດຽວເຮົາຕາມເພິ່ນໄປເບິ່ງພີ່ນ້ອງ ໄປເບິ່ງຈຸດເພິ່ນອາບນ້ຳ. ເອົາ ຕາມເບິ່ງສາວໆ ວິຖີຊີວິດສາວໆ ສາວບ້ານໝາກເຟືອງ ຜູ້ສາວບ້ານໆ ພີ່ນ້ອງ ທີ່ເຂົາເຈົ້າລົງໄປອາບນ້ຳອາບທ່າຢູ່ທ່ານ້ຳ ຢູ່ທ່ານ້ຳບ້ານໝາກເຟືອງເນາະ. ດຽວຕາມເບິ່ງນ້ອງມືດ ເພິ່ນກຳລັງລົງໄປພຸ້ນ ສາວໆ ເພິ່ນລົງໄປແລ້ວ. ໂອ້ ເຄື່ອງມາແຕ່ພູພຸ້ນບໍ? ຊື້ເຄື່ອງຊື້ຂອງມາເນາະ. ດຽວຕາມເບິ່ງນ້ອງໆ ເພິ່ນພີ່ນ້ອງ. ຜູ້ສາວສ່ຳນ້ອຍເນາະ ກໍຊິອາຍ. ໄປແລ້ວ. ເອົາ ຄືອອກລົງທາງອາບທາງພີ້ຊະເຈົ້າ? ໂອ້ ເຈົ້າເປັນຄົນມາແຕ່ໃສຄື? ຮະ? ມາແຕ່ໃສ? ມາແຕ່ພູ. ຂຶ້ນມາເມື່ອໃດ? ຂຶ້ນມາສອງສາມມື້ແລ້ວກໍ. ເຮືອນຖາວ. ໄປ ດຽວລົງໄປເບິ່ງພີ່ນ້ອງ ນ້ອງໆ ເພິ່ນລົງໄປທ່ານ້ຳເປັນທີ່ຮຽບຮ້ອຍແລ້ວເນາະ. ກໍຊິເບິ່ງເພິ່ນໃຊ້ຊີວິດຈັກໜ້ອຍໜຶ່ງ. ທ່ານ້ຳບ້ານໝາກເຟືອງ. ໂອ້ຍ ເພິ່ນກໍລົງມາ ເອົາ ບໍ່ແມ່ນບ້ານໝາກເຟືອງເນາະ ພີ່ນ້ອງເນາະ ທ່ານ້ຳບ້ານຄາບໄພບ້ານ. ເບິ່ງທ່ານ້ຳເພິ່ນ ໂອ້ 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 ເບິ່ງເພິ່ນອາບຢູ່ພຸ້ນແຫຼະ ພີ່ນ້ອງເອີຍ. ເຮົາກໍຊິບໍ່ໄປໃກ້ເພິ່ນເນາະ ຊິບໍ່ໄປໃກ້ເພິ່ນຫຼາຍ. ເບິ່ງນ້ອງໆເພິ່ນຕີໝາກໂປ່ງອາບນ້ຳ. ໂອ້ ເຮົາຊິຢູ່ໄກໆນີ້ເນາະ ແລ້ວກໍອະທິບາຍໃຫ້ພີ່ນ້ອງຟັງວ່າ ຈຸດນີ້ຄືສາວໆ ຫຼືວ່າໜຸ່ມໆ ຜູ້ເຖົ້າຜູ້ແກ່ ເຂົາເຈົ້າກໍຈະລົງມາອາບນ້ຳຢູ່ຈຸດນີ້ທຸກມື້ ທຸກມື້ເລີຍພີ່ນ້ອງເອີຍ ທີ່ພວກເພິ່ນລົງມາອາບນ້ຳຢູ່ຈຸດນີ້ເນາະ ກໍທັງຊັກເຄື່ອງ. ຫຼັງຈາກອາບນ້ຳແລ້ວ ເຂົາເຈົ້າກໍຈະຫິ້ວນ້ຳຂຶ້ນ ບາງຄົນກໍຈະຫາບເອົານ້ຳຢູ່ຈຸດນີ້ ເມືອກິນເມືອໃຊ້. ໂອ້ ຫຼາຍຢ່າງພີ່ນ້ອງເອີຍ. ເອົ້າ ຈັ່ງໃດກໍດຽວເກັບພາບບັນຍາກາດຍາມແລງ ກັບວິຖີຊີວິດການໃຊ້ຊີວິດຂອງສາວໆບ້ານໝາກເຟືອງ ໃຫ້ພີ່ໃຫ້ນ້ອງໄດ້ເບິ່ງ. ເຫັນບໍ່ຮະ ເພິ່ນຂ້າມສ່ຳນັ້ນລະ ພຽງແອວ ພຽງກາງຂາ. ເອົາ ພີ່ນ້ອງ ດຽວກະຊິກັບໄປຍັງບ້ານກໍບົງກ່ອນເນາະ ເພາະວ່າດຽວປ່ອຍໃຫ້ເປັນພື້ນທີ່ສ່ວນໂຕຂອງຫຼາຍໆທ່ານເນາະ ເພາະວ່າຖ້າວ່າຈະລົງໄປຫາເພິ່ນມັນກະໜ້າກຽດເກີນໄປເນາະ. ດຽວເຮົາກັບຂຶ້ນໄປທາງນັ້ນ ເພາະວ່າຕຽມຈະຂ້າມໄປພຸ້ນລະ ບ້ານກໍບົງ. ບ້ານກໍບົງຢູ່ຝັ່ງນັ້ນເນາະ ເພາະວ່າໄດ້ຂ່າວວ່າມື້ແລງເຂົາເຈົ້າຈະມີການສູ່ຂໍບ່າວສາວເນາະ. ບ່າວຕຽງກໍຢາກໄປເບິ່ງຢູ່ ແຕ່ບໍ່ຮູ້ວ່າຊິໄດ້ໄປເບິ່ງຫຼືບໍ່ ກໍລໍຕິດຕາມເນາະ ພີ່ນ້ອງເນາະ. ໂອ້ ພີ່ນ້ອງ ທາງນີ້ຕຽມຊິຂຶ້ນໄປ ຊິຫາບນ້ຳຂຶ້ນໄປແລ້ວ ທາງນີ້ຫາບນ້ຳໄປແລ້ວ. ໂອ້ ໄດ້ມາຫາບນ້ຳຢູ່ພີ້ເນາະ. ໂອ້ ໄດ້ຫາບນ້ຳແຕ່ພີ້ຂຶ້ນໃຊ້. ປາດໂທ້ ອາບແລ້ວຊັກເຄື່ອງແລ້ວຍັງຫາບນ້ຳຂຶ້ນອີກ. ໂອ້ ເພື່ອຊິຂຶ້ນຕາຝັ່ງເທີນໄດ້. ເບິ່ງເນາະ ພີ່ນ້ອງເອີຍ. ໄປ ເຮົາ ໄປ ໄປ ໄປ. ໂອ້ ໃສວ່າຊິຍ່າງຂ້າມເຮີ້ຍ ໃສວ່າຊິຍ່າງຂ້າມ. ໂອ້ ເພິ່ນໃສ່ນ້ຳແຖວນີ້ເລີຍ. ຫາບເມືອອີກບໍ່ນີ້ກະ? ໄດ້ຫາບເມືອນຳບໍ່? ບໍ່ໄດ້ຫາບເນາະ. ໂອ້ ໄປ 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 ໄປ. ຮະ? ໂອ້ ມີຢູ່. ມາ ຢ່າຟ້າວຢັນເວີຍ ທ່າແດ່. ໂອ້ ເກືອບ ປາ ຄືນ້ຳຫຼາຍແທ້. ອຶບ ອຶບ ໂອ້ ໂດ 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 ໂອ້ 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 ໄປ ໄປ. ໂອ້ ວິຖີຊີວິດ ຍ່າງບໍ່ໄດ້ ມີແຕ່ຢືນ. ມາແຕ່ພີ້ບໍ? ໄປສົ່ງກັນມື້ກີ້ນີ້ຫາບໍ? ເອີ ໄດ້ຍູ້ເດີເຮີ້ຍ ເຮົາ. ເດີ ລົງນະ. ເອີ ໂອ້ ໜັກຜູ້ນັ້ນ. ແມ່ນ ຜູ້ດຽວນັ້ນແຫຼະໜັກຫະ. ອັນນີ້ເຫັນບໍ່? ໂອ້ໂຫ ຜູ້ດຽວນັ້ນຂຶ້ນແລ້ວຈົມເລີຍ. ໂອ້ ຢ່າເວົ້າແນວນັ້ນເວີຍ. ໂອ້ ຊາວໂລກ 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 ສະບາຍຈັງ. ໂອ້ຍ ສາມໂຕຄືເຮົາເລີຍບໍ? ອໍ ລະຫວ່າງສັດລ້ຽງເນາະກັບຄົນ ເພິ່ນກະໃຊ້ຊີວິດຢູ່ຮ່ວມກັນສະບາຍເລີຍ. ໄປ ຮອດແລ້ວ ຮອດແລ້ວ. ໂອ້ ໂອ້ ຂອບໃຈໄດ້ເດີ ຂອບໃຈຫຼາຍໆ. ຍັງຊິກັບໄປພຸ້ນຫວາ? ຄືນນີ້ຕິ? ອໍ ໂອ້ ໂອ້ຍ ແມ່ນຫຍັງມັນຄືເປັນແນວນີ້ຫວາ? ເຮີ້ຍ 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 ດຶງແດ່ ດຶງແດ່. ບໍ່ ເອົາ ເມືອຖ້າໄປບ້ານບໍ? ເອີ ມາສົ່ງລົດເຂົາ. ເອົາ ຂອບໃຈອ້າຍ ຂອບໃຈ ຂອບໃຈຫຼາຍໆເດີ ນ້ຳຈິດນ້ຳໃຈຂອງຊາວບ້ານ ສອງຝັ່ງ ສອງຝັ່ງແມ່ນ້ຳເທີນ. ເພິ່ນກະໄປມາຫາສູ່ກັນຕະຫຼອດ ມີຫຍັງກະເອີ້ນຫາກັນກະໄດ້ພີ່ນ້ອງເອີຍ. ເອົາ ນ້ຳຈິດນ້ຳໃຈ ຊາວບ້ານເຂດຊົນນະບົດເຮົາງົດງາມຢູ່ແລ້ວ. ໄປ ເຮັດຫຍັງນີ້ເອີຍ? ໄດ້ຍ້ອນເນາະ ໄດ້ຍ້ອນເພິ່ນ. ໂອ້ ຊັ້ນລະປຽກເບິດ. ໂອ້ຍ ລົງມາອາບນ້ຳຕິເວີຍ ມື້ແລງນີ້. ຜູ້ນີ້ລະຢູ່ໃຕ້ຄວາຍ. ແອມແພັກກຳລັງລະບາດນະ. ໄປ ດຽວເຮົາຂຶ້ນໄປຍັງໝູ່ບ້ານບັດນີ້. ເອົາເບິ່ງດູພີ່ນ້ອງເອີຍ ຫຼັງຈາກທີ່ພວກເຮົາກັບມາຈາກບ້ານວັງຈ້າງ ເຮົາກໍຊິມາເບິ່ງ. ໂອ້ ນ້ຳມາຄູ່ມື້ບໍ່ນີ້? ເອີ ບໍ່ຊັ້ນບໍ່ໄດ້ເນາະ ອັນຕະລາຍເນາະ. ໂອ້ ບໍ່ແລ້ວ ມັນເຂົ້າສວນເຂົ້ານາ. ໂອ້ ສັກຢາຄູ່ໂຕນີ້ພີ່. ໂອ້ ຄວາຍເຮົາຍັງບໍ່ເປັນຫຍັງເນາະ? ບໍ່ເປັນຫຍັງ. ເອີ ເຮົາລ້ຽງເດ້ເນາະ ຄັນປ່ອຍໄປຕາມນັ້ນເສີ ປ່ອຍທຳມະຊາດ ກໍມັນບໍ່ຢູ່ແລ້ວ ຍາກເນາະ ຕາຍໄປຊະ ຕາຍ ມັນຕິດພະຍາດ. ແຕ່ວ່າອັນນີ້ເພິ່ນລ້ຽງ ເພິ່ນເອົາມາ ນຳມາແມ່ນບໍ່ນີ້? ໂອ້ ນີ້ເພິ່ນເອົາມາເຂົ້າແຫຼ່ງໄວ້ ແຫຼ່ງກໍແຫຼ່ງກົກໄມ້ແບບ ໂອ້ ກົກໝາກຫຸ່ງອີກບໍ່ຫາ? ກົກໝາກຫຸ່ງ ໝາກສີດາ ໝາກຂາມ ຈຸ້ມກັນຢູ່ນີ້. ປາດໂທ້ ທຳມະດາພີ່ນ້ອງ. ເຮົາມາເບິ່ງແຫຼ່ງຄວາຍ. ໂອ້ ຄັກໆໆ ແຫຼ່ງຄວາຍ. ເອົາຮູບໃຫ້ລາວເບິ່ງແດ່. ອໍ ບໍ່ແມ່ນບ່ອນນັ້ນນະບໍ? ໂອ້ ໂອ້ ສອງຄົນເຮັດເລີຍ. ເອົາ ຫຼັງຈາກໂຊເຟີເຮືອເຮົາມາແລ້ວ ກະເຮັດວຽກຄອບຄົວຕໍ່. ເອີ ເຮັດວຽກຊັ້ນສູງບາດນີ້ ເຮັດວຽກຊັ້ນສູງຕໍ່. ເຮັດວຽກຊັ້ນສູງ. ຊິມຸງຫຍັງນີ້? ສັງກະສີບໍ? ມາຮອດເຮືອນແລ້ວພີ່ນ້ອງເອີຍ. ເພິ່ນກໍໄປສົ່ງເຮົາແລ້ວ ແລ້ວກໍມາ ໄປ ໄປອອກກຳລັງກາຍ ໄປອອກກຳລັງກາຍກ່ອນ. ດຽວພາທີມງານໄປອອກກຳລັງກາຍ ບໍ່ເບິ່ງຜູ້ໃດກໍມັນ ຍ່າງຊິບໍ່ໄຫວ ຍ່າງຊິບໍ່ໄຫວລະ. ໄປເຮັດໃຫ້ເຫື່ອອອກກ່ອນຈັກໜ້ອຍໜຶ່ງ. ມື້ແລງເຮົາກໍພັກຢູ່ເຮືອນສີຊົມພູ ເຮືອນແຫ່ງຄວາມຮັກ ສອງຝັ່ງນ້ຳເທີນ. ບ່າວເກົາບົງກັບສາວທ່າໄພບ້ານ. ອັນນີ້ຄືເຮືອນຫວານໃຈສາວທ່າໄພບ້ານເດ້ນີ້. ໄປ ດຽວໄປອອກກຳລັງກາຍແດ່ຈັກໜ້ອຍ. ລອງເບິ່ງ ລອງເບິ່ງ ລອງເບິ່ງ. ບໍ່ ຕີບານເດ້. ໄປນີ້ພີ່ນ້ອງ ສະໜາມ ກອງກາງຕົວຕັດເກມ. ໂອ້ ກິ້ງກັບລຸ່ມຊະເລີຍແມ່ນບໍ່? ຜ່ານບໍ່ໄດ້ນະ. ໂອ້ ເບິດລະບໍ່ ເບິດລະບໍ່? ອອກເດີ ອອກເດີ ຊິນັບເຂົ້າເດີບັດນີ້ເດີ. ມາເບິ່ງ ແຖວເຮົານັບເຂົ້າເບິ່ງບັດນີ້ເຮົາ. ຂ້ອຍ ດຽວຜູ້ໃດສົ່ງເກັ່ງຢູ່ນີ້? ຮະ ຜູ້ໃດຕັ້ງຕໍ່ເກັ່ງ? ມາ ມາຕັ້ງໃຫ້ຂ້ອຍແດ່ຈັກບາດໜຶ່ງ ຂ້ອຍຊິປີນໃຫ້ເບິ່ງ ເອົາທັບສັນຫັ້ນນະ ເດີ. ໄດ້ 35 ທ່າ. 38 ທ່າ. ໃຫ້ມັນໄດ້ທ່າດຽວກັນເນາະ. ເປັນຢູ່ບໍ່ເຮີ້ຍ ປະຫຼາຍປີແລ້ວເດ້ນີ້. ປີນເລີຍ ແນວນັ້ນລະບໍ່? ນີ້ ເອົາ ໂອ້ ໂດ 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 ໂອ້ ອອກເດີ ອອກເດີ. ອໍ ສະໜາມກິລາຊົນນະບົດ ສ່ວນຫຼາຍເຂົາເຈົ້າມັກເຕະຕໍ່. ໂອ້ ໜຽວຂະໜາດ ໂອ້ຍ ໂອ້ ເສຍດາຍເກີບເດ້. ວ້າ ມີລັອກທີມຕົວເອງອີກ. ໂອ້ ໜຽວຂະໜາດນັ້ນ. ປິດລູກນີ້ ໂອ້ຍ ຄັນເປັນຂ້ອຍລະທັບສັນແທ້ໆ. ມາ ມາ ຊິເຂົ້ານີ້ຈັກບາດໜຶ່ງນີ້. ຍື່ນແບບໃດກໍໄດ້. ເອົາແມ່ ເອົາແມ່. ວົນນະ ເອີຍ ເຈັບມັນປາຍຕີນນີ້. 1-0. ເລີຍ ກອບເລີຍ ລຽງ ນີ້ ແກ້ໄຂ. ໂອ້ ທີມເວີກເດ້ ທີມເວີກ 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 ທີມເວີກ. ໃຫ້ໃຜນີ້? ຄືນະ ໃສ່ລົດ ບໍ່ໃສ່ກໍໄດ້. ໂອ້ ເປັນຕາເຈັບຕີນ. ອ້າວ ສອງ. ໂອ້ ຄັນເຕະບານນີ້ ຟຸດບອນນີ້ບໍ່ແພ້ເຮົາດອກ ຟຸດບອນນີ້. ເອົາດີໆ ໄດ້. ຕະກ້ອນີ້ບໍ່ມັກ ໃຈບໍ່ມັກຄືນະ. ເອົາລູກ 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 ພາຈະລົງນີ້. ອໍ ທີມນີ້ເໜືອເດ້ ທີມນີ້ເນາະ. ໂອ້ ທີມແຊມ. ນີ້ ໂອ້ ຫົວຈິກເລີຍເນາະ. ເຮັດໃນກິລາ ຫົວຮ້ອຍ ຫົວຮ້ອຍ. ສາມແຕ້ມແລ້ວເດ້. ໂອ້ຍ ເຮົາຂ້າຕາຍຄູ່ລູກໄດ້ນີ້ເດ້. 5-0 ເສືອແປດເດ້. ເສືອແປດບໍ່? ເປີດກ້ອງໃຫ້ລຸຍເຖາະ. ສວຍ ເຮັດ. ໂອ້ຍ ຊິຕີລັງກາເລີຍ ປັ່ນ ສັນແບັກໂລດແມ. ແນ່ ຢ່າເຊີແມ ຢ່າເຊີແມ. ບັດນີ້ເຮົາຍັດເສຍເພິ່ນຢູ່ເດີ. ໂອ້ ເຂົາເສີບໃຫ້ເດ້. ໂອ້ ອີຂວາເດ້ເນາະ ຊ້າຍບໍ່ໄດ້ບໍ່ວະ? ບໍ່ນ້ອຍ. ໂອ້ ເຮົາເລີ່ມເສຍລະ. ໄຫຼແລ້ວບັດນີ້ເນາະ. ໄຫຼແລ້ວ. ບໍ່ມີໄຫຼສ່ຳນີ້. ອ້ ຈີຂະໜາດເລີຍ ຈິກແມ່ ຈິກແມ່ ໂອ້ ຂ້າມເລີຍ ໄປເລີຍ ເອົາແລ້ວ ລອກ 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 ເຮີ້ຍ ແກ້ໄຂເອີຍ ເອົາແລ້ວ ຈີ້ມາຕິດໄດ໋ ຂ້ອຍຈີ້ເທົ່າໃດເລີຍ ເຈັບຕີນໄດ້ນີ້ ໂອ້ ເພິ່ນທ່າເລີຍ ຫ້າເທົ່າເລີຍເດ້ ຫ້າເທົ່າໄປເທົ່າໃດ ໄປສອງບໍ່ ໄປ 10 ໂອ້ ຫ້າເທົ່າແລ້ວເດ້ ເມື່ອກີ້ນີ້ເຂົາຍັງຕັ້ງຫຼັກກັນບໍ່ໄດ້ ເມື່ອກີ້ນີ້ ເຂົາຊິຢູ່ນີ້ເດີ ທີມແຊມເດ້ ເບື້ອງຂວາເດ້ ທີມແຊມເດ້ ໂອ້ ໂອ້ ລູກເສີບລາວໄດ້ເລື່ອງ ຢ່າໄດ້ ເຮົາບໍ່ເຮັດນະ ໂອ້ ຄັນເດີນມັນຍາວກວ່ານີ້ນະງາມ ເດີນບໍ່ໄດ້ມາດຕະຖານ ເອົາແມ່ ເອົາແມ່ ຢ່າໃຫ້ກາຍໄດ໋ ໂອ້ ມືເສີບນີ້ໄດ້ເລື່ອງເວີຍ ໄປກໍໄດ້ ອ້າວ ຕາຍແຕ້ມດຽວ ຂໍລໍ ເອົານີ້ ໂອ້ ທ່ານອາຈານບໍ່ໜ້ອຍ ເພິ່ນລະບໍ່ ແປດ ແປດ ແປດຫ້າ ເຂົາໄປແລ້ວ ໄປແລ້ວ ໄປແລ້ວວະ ບໍ່ເຈົ້າສອບ ໃນເກີບ ຈີເກີບກວ່າປັນພັນ ຕາຍນຳເຮົາ ເຮົາບອກແລ້ວ ເຂົາມືເສີບ ໝໍນັ້ນໂຍນບໍ່ໄດ້ເມື່ອກີ້ນີ້ ຖ້າໝໍນັ້ນໂຍນໄດ້ນີ້ ກະປາກແນ່ ເຈັດແປດ ເຈັດແປດ ເຈັດແປດອ່ະ ອັນນີ້ ເຫັນເລີຍ ໂອ້ ເທົ່າ ແປດເທົ່າ ສຸດທ້າຍບໍ່ນີ້ ເອົ້າ ເຂົາສາມັກຄີ ໂອ້ ເລ່ນຕະບອນໜ້ອຍເລີຍ ເຮັດໄດ້ອ່ະ ໂອ້ ເຂົາເສີບໃຫ້ໄອ້ຕຽງເລີຍເດ້ ກໍເຈດຕະນານະ ໂອ້ ເຂົາເບິ່ງຂ້ອຍຊິຕັ້ງອີກໃຫ້ເດີ 90 ໝໍນັ້ນມືເສີບໄດ້ເລື່ອງໄດ໋ ໝໍນັ້ນພັດທະນາ ເສີບຈີ້ທາງໃດກໍໄດ້ ແຕ່ວ່າເສີບເປັນແຕ່ທາງນີ້ ຄັນເຮົາໄປພຸ້ນເສີບບໍ່ໄປ ບໍ່ໄປ ມັນເສີບມາແຕ່ຝັ່ງດຽວນີ້ແຫຼະ ອີກຂວາ ຕີມັນບ້ຽວມາເດ້ ໝໍນີ້ແຍງຕີນນະ ໂອ້ ຂໍໂທດ ຂໍໂທດ ປານນົກກະຈອກ ປ່ອຍແລ້ວມັນກິນ ໄປເລີຍ ໄປອອກລະ ໂອ້ ບໍ່ ຄັນວ່າ ອັນມັນ ອັນນັ້ນດີນີ້ ມັນບໍ່ຍານແຮງນີ້ໄດ້ ບໍ່ໄດ້ຊ້ຳເມື່ອກີ້ນີ້ເນາະ ພຽກມັນ ເນັກມັນຍານໂພດ ເອົາມື ບໍ່ເອົາ ໂອ້ ແຮງໂພດ ບໍ່ຮັບເອົາເມື່ອກີ້ນີ້ ບໍ່ແລ້ວ ມັນຮັບແລ້ວຫົວເຂົ່າເປີກເລີຍເດ້ເມື່ອກີ້ນີ້ເດ້ ຈັບຮັບເອົາເນາະ ບໍ່ ຄັນລາວຢູ່ໃກ້ລາວໄດ້ ເພິ່ນນັ້ນແຍງຕີນນະ ເພິ່ນນັ້ນນະ ມັນເຈັບຕີນແລ້ວທາງນັ້ນ ມືຫຍັງເຂີນ ມືຫຍັງວ່າທາງກາງນີ້ ເຮົາບໍ່ຮູ້ກັນເດ້ ທາງກາງນີ້ ໂອ້ ມັນຈະຂ້າມ ຄັນວ່າບານຟຸດບອນນີ້ເຮົາໄດ້ຢູ່ ເຮົາຮູ້ເບິດຕຳແໜ່ງ ເອົາເດ້ ໂອ້ ໂອ້ຍ ແມ່ນຂ້າມແລ້ວບໍ່ ໝໍນັ້ນ ແມ່ນເຢັກຕີນຂ້າມແລ້ວບໍ່ ສາມ ສີ່ ສາມ ສອງ ສອງ ສາມ ລະ ສອງ ສາມ ຢອດໆ ນີ້ແມ່ ບໍ່ມີແນວໃດ ປ້ອງກັນ ເອົາແລ້ວ ໂອ້ ຕາຍແລ້ວ ຫົວທີມນັ້ນແຫຼະຊິໄດ້ເປັນແຊມອີກ ເມື່ອກີ້ນີ້ກໍ ພຸ້ນ ເບິ່ງລູກເສີບລາວນີ້ນະ ນ້ອຍໆນະ ໂອ້ ເສັ້ນນອກເດີ ສາມສີ່ເນາະ ແນ່ ເສຍເຂົາ ເຕະບໍ່ເກັ່ງ ເສັ້ນນອກ ສີ່ເທົ່າ ໄປເລີຍ ສີ່ເທົ່າ ຕົບມືບຣາ ຂ້ອຍຍັງບໍ່ທັນໄດ້ໂຊລູກເຕະຈັກບາດອັນນີ້ເດ້ ຂະໜາດມືດອກ ອະໄລຈັດຈ້າເລີຍ ຢຽບແທ້ ຢຽບໃສ ໄອ້ອ້ວນ ເອົາແດງ ໆ ເອົາໄປໄດ້ໄໝ ເອົາເລີຍ ວ້າໂຕ ຂາເສຍຢູ່ນອກເລີຍກະ ເອົາລະ ເອົາລະ 1-0 ໂອ້ຍ ຈັກແຕ້ມນີ້ກິນນີ້? ບໍ່ ສູ້ທີສອງແລ້ວນະນີ້ນະ. ບໍ່ຈຳເປັນຕ້ອງ ຕໍ່ເນາະ ໄດ້ບໍ່? ລູກດຽວໄດ້ ເຫັນບໍ່? ໄປ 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 ເອົາເຂົ້າເລີຍເດີ. ເອົາ ພີ່ນ້ອງ ໄດ້ອອກກຳລັງກາຍ ປ້າ ຄັນໄດ້ເປັນແບບນີ້ທຸກມື້ນີ້ຄືຊິດີເນາະ. ນີ້ເຫັນບໍ່ ໄດ້ແຊ້ມນຳເຮົາເດ້ນີ້ເນາະ ເຫັນບໍ່ ໄດ້ແຊ້ມນຳອ້າຍເນາະ. ເຫັນບໍ່ ໄດ້ແຊ້ມນຳຂ້ອຍ. ເອົາ ປະໃຫ້ນ້ອງໆເພິ່ນເຂົ້າຊະບາດນີ້ເນາະ ເຮົາກະສ່ຳນີ້. ໂອ້ ເຂົາເຮັດອີ່ຫຼີເດ້ບາດນີ້ເດ້. ໂອ້ ເອົາ ຂອບໃຈນ້ອງໆຫຼາຍໆ ທີ່ໃຫ້ຮ່ວມທີມນຳ. ໄປບາດນີ້ເຮົາກັບກ່ອນ. ບາດນີ້ກໍຕ້ອງຂອບໃຈນຳນ້ອງໆທີ່ໃຫ້ໄດ້ຫຼິ້ນເນາະ ກໍເປັນເກມກິລາຂອງຊົນນະບົດທີ່ເພິ່ນມັກຫຼິ້ນເນາະ ພີ່ນ້ອງເນາະ.